ຂໍ້ທີ 29 ຂອງບົດເສັງຈົບຊັ້ນ ມ.4 ເນາະ ໃນວິຊາວິທະຍາສາດທຳມະຊາດ ໃນສົກຮຽນ 2023 2024 ເຊິ່ງຄຳຖາມເພິ່ນໃຫ້ມາແມ່ນ ສາຍນຳໄຟຟ້າໜຶ່ງຍາວ 200 ແມັດ ເຮັດດ້ວຍທອງແດງເນາະ ຄືທາດທອງແດງ ທີ່ມີຄວາມຕ້ານໄຟຟ້າຈຳເພາະ 1.7 ຄູນ 10 ກຳລັງລົບ 8 ໂອມແມັດ ແລະ ມີເນື້ອທີ່ໜ້າຕັດ 2 ມິລລີຕາແມັດເນາະ ຫຼືວ່າມິລລີແມັດກຳລັງສອງ. ຄວາມຕ້ານໄຟຟ້າຂອງມັນແມ່ນເທົ່າໃດ? ເພິ່ນໃຫ້ເຮົາຊອກຫາຄວາມຕ້ານໄຟຟ້າເນາະ. ຢູ່ໃນຂໍ້ນີ້ເພິ່ນໝາຍມາແລ້ວ ຂໍ້ຖືກເປັນຂໍ້ ກ ແຕ່ວ່າອັນນີ້ເພິ່ນໝາຍມາເນາະ ເຮົາໄປແກ້ວ່າມັນຖືກຂໍ້ ກ ແມ່ນມັນແກ້ແນວໃດ ມັນຈຶ່ງມາຖືກຂໍ້ ກ ເນາະ. ບໍ່ແມ່ນວ່າ ອັນ 1.7 ກັບ 1.7 ນີ້ຄືກັນ ແລ້ວກໍເອົາຂໍ້ ກ ເລີຍ ມັນກໍບໍ່ແມ່ນເນາະ ຕ້ອງໄດ້ໄປແກ້ກ່ອນ. ກ ຂ ຄ ງ. ສະນັ້ນໃນຄຳຖາມ ເຮົາຈະໄປແກ້ ເຮົາຂຽນສິ່ງທີ່ຮູ້ທີ່ເພິ່ນໃຫ້ມາກ່ອນເນາະ. ສິ່ງທີ່ຮູ້ເພິ່ນໃຫ້ມາແມ່ນຄວາມຍາວເນາະ L ຄວາມຍາວ L ນີ້ 200 ແມັດເນາະ ເຮັດດ້ວຍທາດທອງແດງທີ່ມີຄວາມຕ້ານໄຟຟ້າຈຳເພາະແມ່ນ 7 ຄູນ 10 ກຳລັງລົບ 8 ຈະເປັນຕົວ R ເນາະ 1.7 ຄູນ 10 ກຳລັງລົບ 8 ໂອມແມັດ ເອົາໜ່ວຍໂອມແມັດ ແລ້ວກໍມີເນື້ອທີ່ໜ້າຕັດຈະເປັນ A ເນາະ ໝາຍເປັນຕົວ A ເທົ່າຢູ່ 2 ມິລລີຕາແມັດເນາະ ຫຼືວ່າມິລລີແມັດກຳລັງສອງ. ຕົວນີ້ເຮົາຈະໄດ້ປ່ຽນຫົວໜ່ວຍເນາະ ໃຫ້ໄປເປັນແມັດກຳລັງສອງ ຫຼືວ່າເປັນຕາແມັດ ເຊິ່ງ 2 ມິລລີຕາແມັດນີ້ຈະເທົ່າຢູ່ 2 ຄູນ 10 ລົບ 6 ເນາະ ລົບ 6 ຕາແມັດ ດຽວນີ້ເນາະ ເປັນແມັດກຳລັງສອງແລ້ວ ເຮົາຈະເອົາຕົວນີ້ໄປແກ້ເນາະ. ບາດນີ້ຕໍ່ໄປກໍຈະເປັນການຊອກເນາະ ເຮົາໄປຊອກຄວາມຕ້ານ ຊອກຫາຄວາມຕ້ານ R ນີ້ເທົ່າເທົ່າໃດເນາະ ຢູ່ໃນສາຍໄຟຫັ້ນເທົ່າເທົ່າໃດ. ໄປ ບາດນີ້ໄປເຂົ້າຕົວແກ້ເນາະ ແກ້ ບົດແກ້ ອາຈານຊິຂຽນໃສ່ນີ້. ເຮົາກໍອີງຈາກສູດເລີຍ ສູດຄວາມຕ້ານຂຶ້ນກັບລວງຍາວທາງ ແລະກໍເນື້ອທີ່ເນາະ ກໍອີງຕາມສູດ ເຮົາຈະຂຽນວ່າອີງຕາມສູດ ຫຼືວ່ານຳໃຊ້ສູດກໍໄດ້ເນາະ. ອີງຕາມສູດ R ເທົ່າ R ເນາະ R L ສ່ວນ A ແບບນີ້ ແລະບໍ່ໄດ້ຖອນແລ້ວເນາະ ເຮົາຕ້ອງການຕົວ R ດຽວນີ້ມັນເປັນຕົວ R ແລ້ວ ຢູ່ທາງໜ້າ ເຮົາກໍແທນຄ່າເລີຍ ກໍຈະໄດ້ຢູ່ R ເທົ່າໄປ R ກໍຈະເປັນ 1.7 ເນາະ ຈະແທນໄວ້ເທິງເລີຍ 1.7 ຄູນ 10 ກຳລັງລົບ 8 ແລະກໍຄູນ L ກໍຈະເປັນ 200 ເນາະ ຄູນ 200 ຫານໃຫ້ກັບ A ກໍຈະເປັນ 2 ຄູນ 10 ກຳລັງລົບ 6 ແນວນີ້ເນາະ. ດຽວນີ້ຈະເປັນການບວກລົບຄູນຫານແລ້ວ ຄູນກັບຫານເນາະ ຄູນກັບຫານ. ວິທີການນີ້ເຮົາກໍ ຄືເຮົາເບິ່ງແລ້ວເຮົາກໍຈະເບິ່ງອອກແລ້ວ ສຸດທ້າຍເຫຼືອແຕ່ 1.7 ແຕ່ວ່າກ່ອນເຮົາຈະໄປແກ້ໃຫ້ມັນແຍກອອກເຫຼືອ 1.7 ຫັ້ນນະ ເຮົາຕ້ອງເອົາພວກເລກພວກນີ້ມາເຮັດໃຫ້ມັນເທົ່າກັນເນາະ. ຄື 200 ນີ້ນະ 200 ນີ້ແມ່ນໄດ້ຈາກ 200 ເນາະ ໄດ້ຈາກອັນ ອາດຈະຂຽນເປັນ 2 ຄູນ 10 ກຳລັງລົບ ກຳລັງສອງເນາະ ກຳລັງສອງ ຫຼືວ່າ 2 ຄູນ 100 ກໍອອກ 200 ກໍໄດ້ເນາະ ແບບນີ້. ສະນັ້ນອາຈານຈະຫຍໍ້ມາແນວນີ້ເພື່ອໃຫ້ຕົວເລກນີ້ມາກົງກັນເນາະ, 1.7 ຄືເກົ່າ ຄູນ 10 ກຳລັງລົບ 8 ຄູນ 200 ນີ້ຈະເປັນ 2 ຄູນ 10 ກຳລັງ 2 ແບບນີ້ເນາະ. ສ່ວນໃຫ້ກັບ 2 ຄູນ 10 ກຳລັງລົບ 6 ແບບນີ້. ບາດນີ້ເຮົາຈະເບິ່ງເຫັນຢູ່ໂຕນີ້ເນາະ, 2 ກັບ 2 ໝົດໄປເນາະ. ແຕ່ເຮົາຄັດກ້ອນເລີຍກໍໄດ້ ຄັດກ້ອນເລີຍກໍໄດ້. ແລະ ຖ້າເຮົາໄປຕໍ່ ອາຈານຈະອະນຸຍາດມາເທົ່າທາງໜ້ານີ້ເນາະ. ຖ້າເຮົາໄປຕໍ່ ກໍຈະໄດ້ຢູ່ ອັນນ່າ 1.7 ຂຽນໄວ້ຄືເກົ່າ 10 ກຳລັງ 8 ເນາະ. ດຽວອາຈານຊິຂຽນໄວ້ລຸ່ມນີ້ 10 ກຳລັງລົບ 8 ກັບ 10 ກຳລັງລົບ 2 ຢູ່ເທິງຄູນກັນ ມັນຈະເປັນ 10 ກຳລັງລົບ 8 ບວກໃຫ້ກັບ 2 ແບບນີ້ເນາະ. ລົບ 8 ບວກ 2 ຍັງເຫຼືອ 6 ລົບ 6 ແບບນີ້ເນາະ ລົບ 6 ຍັງເຫຼືອລົບ 6. ສະນັ້ນ ສອງຕົວທີ່ເປັນກຳລັງລົບ 8 ກັບກຳລັງບວກ 2 ແບບນີ້ກໍຈະເປັນກຳລັງລົບ 6. ໂອເຄ ສະນັ້ນ ຈະເທົ່າໄປ ຈະຍັງເຫຼືອເປັນ 1.7 ຄູນ 10 ກຳລັງລົບ 6 ແນວນີ້ເນາະ ຫານໃຫ້ກັບເທົ່າໃດ? ຢູ່ລຸ່ມນີ້ 2 ຄັດໄປແລ້ວ ຍັງເຫຼືອ 10 ກຳລັງລົບ 6 ເນາະ. ສະນັ້ນ ຍັງເຫຼືອ 10 ກຳລັງລົບ 6 ພໍດີ ລົບ 10 ກຳລັງລົບ 6 ມີຄືກັນສອງຕົວເນາະ ເຮົາກໍຄັດທັງສອງ ໝາຍເຖິງຫານກັນ ແບບວ່າໝາຍເຖິງຫານກັນ ແລ້ວກໍເທົ່າ 1 ໄປເນາະ ຄັດທັງສອງ. ສະນັ້ນ ມັນຈຶ່ງຍັງເຫຼືອ 1.7 ເນາະ ເຫຼືອ 1.7 ສຸດທ້າຍ ຄວນຕາມກໍເລີຍເທົ່າ 1.7 ເນາະ ສີດຳ 1.7 ຜົນໜ່ວຍກໍຈະເປັນໂອມແນວນີ້. ເຮົາໄດ້ຄວນຕາມແມ່ນ 1.7 ເຊິ່ງຢູ່ໃນຂໍ້ນີ້ແນ່ ຈະເປັນບົດເລກແບບຕົວເລກມາ ອອກມາງາມໆເນາະ ອອກມາງາມໆ ເຮັດໃຫ້ມັນຂັດກັນໄດ້ພໍດີ. ແຕ່ວ່າຖ້າໃຜກໍຄືບໍ່ຮູ້ກໍຈະແກ້ບໍ່ໄດ້ຄືກັນ ແບບປ່ຽນຫົວໜ່ວຍຫັ້ນນະ. ເວລາເຮົາໄປປ່ຽນຫົວໜ່ວຍຢູ່ຕົວ A ເນາະ ບາງເທື່ອເຮົາບໍ່ຮູ້ວ່າ A ນີ້ຕ້ອງໄດ້ປ່ຽນຫົວໜ່ວຍບໍ ຫຼືວ່າຄ່າເນື້ອທີ່ນີ້ຕ້ອງໄດ້ປ່ຽນຫົວໜ່ວຍ. ຖ້າເຮົາບໍ່ປ່ຽນຕົວນີ້ ເຮົາເອົາ 2 ໄປຄູນເລີຍ ກໍຄືບາງເທື່ອອາດຈະເປັນອອກ 30 ປາຍບໍ 10 ອັນຕົວອື່ນເນາະ ແລະອາດຈະຜິດໄປ. ສະນັ້ນ 1.7 ຄືຄຳຕອບ ກໍຄືຕາມທີ່ເພິ່ນໝາຍມາເນາະ 1.7 ຂໍ້ ກ ຂໍ້ທີ່ຖືກເນາະ. ໂອເຄ ສະນັ້ນຢູ່ໃນຂໍ້ທີ 29 ກໍຈະແກ້ປະມານນີ້ ສູດດຽວ ມີແຕ່ວ່າເຮົາຄັດ ຫຼືວ່າເຮົາຊິຄູນແນວໃດໃຫ້ມັນອອກກໍໄດ້ແລ້ວເນາະ ເຮົາແທນໃສ່ແລ້ວກໍມາຄູນຫານ. ສຳຄັນກໍຄືເຮົາຕ້ອງໄດ້ເຂົ້າໃຈເຖິງເລກກຳລັງເນາະ ເລກກຳລັງແບບ ຢູ່ໃນນີ້ຈະໃຊ້ສູດເລກກຳລັງສອງ ສອງຕົວ ຄືຕົວໜຶ່ງກໍຈະເປັນເລກກຳລັງແບບຄູນເນາະ A ຕົວຢ່າງ A ກຳລັງ N ບວກກັບ ຄູນເນາະ A ກຳລັງ N ຕົວນີ້ ຖ້າຄູນກັນກໍຈະເປັນກຳລັງບວກກັນເນາະ ຈະເປັນ A ກຳລັງ N ບວກ N N ແບບນີ້. ກໍຄືຂັ້ນຕອນຂອງສູດຕົວນີ້ມັນຈະໃຊ້ຢູ່ກັບ 10 ກຳລັງ 8 ກັບ 10 ກຳລັງ 2 ຄູນກັນເນາະ ກໍເລີຍເອົາລົບ 8 ບວກ 2 ເຫຼືອລົບ 6 ກໍເລີຍໄລ່ຕົວລົບ 6 ຕົວນີ້ຂຶ້ນມາ. ເລກກຳລັງອີກຕົວໜຶ່ງກໍຈະເປັນຕົວຫານ ຕົວນີ້ກໍໄດ້ເນາະ ຕົວຫານ ຕົວເລກກຳລັງ 10 ກຳລັງ 6 ຫານ 10 ກຳລັງລົບ 6 ເນາະ 10 ກຳລັງລົບ 6 ຫານ 10 ກຳລັງລົບ 6 ກໍຈະເປັນຕົວສູດຫານ ກໍຄື A ກຳລັງ N ຕົວຢ່າງເນາະ ຫານກັບ A ກຳລັງ N ກໍຈະໄດ້ຢູ່ A ກຳລັງ N ນີ້ລົບ N ແບບນີ້ເນາະ ເປັນສູດກຳລັງລົບແບບນີ້. ເຊິ່ງຄືກຳລັງທັງສອງຢູ່ໃນຕົວນີ້ນະ ກຳລັງຂອງທັງສອງນີ້ເປັນລົບ 6 ຄືກັນ. ເຮົາເອົາລົບ 6 ມາລົບໃຫ້ກັບລົບ 6 ອີກ ກໍຈະເຫຼືອເປັນ 0 ເນາະ, ຈະໄດ້ເປັນແບບ 10 ກຳລັງ 0 ຫັ້ນແຫຼະ. ແບບນີ້ ແບບວ່າ 10 ກຳລັງລົບ 6 ຫານ 10 ກຳລັງລົບ 6 ກໍຈະໄດ້ເປັນ 10 ກຳລັງລົບ 6 ນີ້ ລົບໃຫ້ກັບລົບ 6 ອີກທີເນາະ. ຕົວລົບ 6 ນີ້ຈະເປັນຕົວນີ້ ລົບໃຫ້ກັບເນາະ ລົບ 6 ຢູ່ລຸ່ມນີ້ ຄືຕົວນີ້ ລົບກັບລົບ 6 ມັນຈະກາຍມາເປັນ 10 ກຳລັງແບບລົບ 6 ບວກ 6 ເນາະ ໄດ້ເນາະ. ເພາະວ່າຕົວນີ້ລົບຄູນບວກ ລົບຄູນລົບຢູ່ໃນນີ້ ມັນຈະກາຍມາເປັນບວກ ເປັນບວກ 6 ລົບ 6 ກັບບວກ 6 ເຫຼືອ 0 ເນາະ, ບວກກັນກໍເທົ່າ 0 10 ກຳລັງ 0. ເລກທຸກຕົວທີ່ກຳລັງ 0 ກໍຈະເທົ່າກັບ 1 ເນາະ, ເທົ່າກັບ 1. ເລກທຸກຕົວກຳລັງ 0 ເທົ່າກັບ 1. ສະນັ້ນ ຢູ່ໃນນີ້ອາຈານຄາດກັນ ຄືມັນເທົ່າ 1 ໄປແລ້ວເນາະ. ອັນນີ້ເທົ່າ 1 1 ຄູນ 1.7 ກໍອອກ 1.7 ຄືເກົ່າ. ສະນັ້ນ ກໍເລີຍຄາດກັນຢູ່ໃນນີ້ເລີຍ ເພື່ອໃຫ້ມັນບໍ່ຍາວເນາະ. ແຕ່ວ່າອັນນີ້ອາຈານອະທິບາຍການໃຊ້ສູດເລກກຳລັງ ຄືອາຈານສອນນັກຮຽນເກັ່ງມາ ບາງຄົນເກັ່ງຟີຊິກ ແຕ່ວ່າບໍ່ຮູ້ໃຊ້ເລກກຳລັງ ແລ້ວໄປຫານເລກຈຸດ ຕົວຢ່າງ ເອົາ 0.00356 ນີ້ໄປຫານກັບ 28.479 ຕົວຢ່າງເນາະ ກໍມັນຈະອອກຕົວເລກໃຫຍ່. ສະນັ້ນເຮົາປ່ຽນເປັນເລກກຳລັງມາຫານ ມັນອອກງ່າຍເນາະ. ໂອເຄ ສະນັ້ນຢູ່ໃນຂໍ້ນີ້ສຳຄັນຈື່ສູດເລກກຳລັງມານຳ ໄລ່ອອກງ່າຍກວ່າ. ສະນັ້ນຂໍ້ນີ້ກໍຈະໝົດປະມານນີ້ ຢູ່ໃນຂໍ້ທີ 29 ເນາະ.